ມີລົມຕີໜ້ອຍໜຶ່ງ ໂອ້ ລົມຕີໜ້ອຍໜຶ່ງ ມີລົມພັດໜ້ອຍໜຶ່ງ ໂອ້ ມີລົມພັດ ຍັງໂອນເອນໄປມາຢູ່ ເຈົ້າ ຫຼາຍຄົນກໍລຸ້ນວ່າ ຫ້ວຍ ຊິບໍ່ຖືກປະຕູ ເຈົ້າ ບານ ແຕ່ລົງສະໜາມຢ່າງສວຍງາມ ເປັນທຸງສີຟ້າ ທຸງທິວສີຟ້າ ແລະ ສະຫາຍໜຶ່ງ ທຸງສີຂຽວ ກໍລົງສະໜາມມາແລ້ວ ເຈົ້າ ຖືວ່າເປັນວ່າທີ່ນາງໄອ ແກ້ວມະນີທອງເນາະ ທີມຊະນະເລີດເມືອງວຽງໄຊ ແລະ ແຂວງຫົວພັນ ແລະ ຜູ້ສຸດທ້າຍແມ່ນເປັນວ່າທີ່ນາງມະນີແສງ ສຸລິໄຊ ທີມກຳເນີດແມ່ນເມືອງວຽງໄຊ ຖືວ່າຄົບໝົດທັງຫ້າທ່ານເນາະ ທີ່ລົງມາໃນຮອບທີສອງນີ້ ເຈົ້າ ເຈົ້າ ຈະຄາດເຄື່ອນຈາກເປົ້າໝາຍໄປໜ້ອຍໜຶ່ງ ກໍບໍ່ເຖິງຂັ້ນວ່າໄກເອົາແທ້ເອົາວ່າ ເຈົ້າ ແຕ່ທຸກທ່ານລົງດ້ວຍຄວາມສະຫງ່າຜ່າເຜີຍ ເປັນແບບເປັນມືອາຊີບ ເຮົາສັງເກດເຫັນທ່າລົງໄດ້ເນາະ ຖືວ່າເພິ່ນອາດຈະບໍ່ເນັ້ນເລື່ອງຈຸດດອກ ກະຕ່າຍຕາມເບິ່ງ ເຈົ້າ ເພິ່ນອາດຈະແມ່ນແນມເຫັນວ່າ ເຂດນີ້ລົງຈຸດນີ້ ຈຸດນີ້ປະມານ ກັບບໍລິເວນຢູ່ກາງ ຕ້ອງວ່າຊີ້ ຢູ່ບໍລິເວນເຄິ່ງກາງຫັ້ນເນາະ ເພາະວ່າເຮົາບໍ່ແມ່ນການແຂ່ງຂັນທີ່ວ່າເປັນຕ້ອງໂດດໃຫ້ຖືກຈຸດຖືກຫຍັງ ແບບເອົາໃຫ້ປະດັບປະດາ ໃຫ້ມັນງາມຫັ້ນນະ ສ້າງຄວາມເບີກບານມ່ວນຊື່ນໃຫ້ແກ່ຜູ້ຊົມ ແມ່ນໆໆ ໂຕນີ້ຖືວ່າເປັນຈຸດພິເສດເດ້ ເຈົ້າ ຂອງງານກິລາໃນເທື່ອນີ້ເນາະ ແມ່ນ ເພາະວ່າໃຫ້ເຮົາຊົມການແຂ່ງຂັນແມ່ນຫຍັງຕ່າງໆນີ້ເນາະ ແລະ ໂຕນີ້ນີ້ ການໂດດຈ້ອງກໍເປັນຄວາມຄາດຫວັງຂອງມວນຊົນເນາະ ເພິ່ນກໍບໍ່ໄດ້ວ່າຄາດຫວັງຕ້ອງໃຫ້ກົງກັບເປົ້າໝາຍ 100% ດອກເນາະ ແຕ່ວ່າໂດຍລວມແລ້ວເຮົາສັງເກດເຫັນໄດ້ເລີຍວ່າ ນັກໂດດຈ້ອງທັງຫຼາຍເນາະ ເຈົ້າ ເພິ່ນລົງມາດ້ວຍຄວາມສະຫງ່າງາມເນາະ ເຈົ້າ ແລະ ປັດຈຸບັນນີ້ຮອບທີສາມກຳລັງລົງມາ ຮອບທີສາມກຳລັງລົງມາ ເຫັນແວບໆໆໆໄປແລ້ວບໍ່ ເຈົ້າ ເຈົ້າ ກຳລັງລົງມາແລ້ວສຳລັບ ເຈົ້າ ຮອບທີສາມເນາະ ຫົກນາງສາວພຸ້ນໃດ໋ ເຈົ້າ ຫຼືວ່າ ແມ່ນແລ້ວ ຫົກທ່ານ ເຈົ້າ ເປັນເພດຍິງທັງໝົດເລີຍ ແມ່ນແລ້ວ ໂອ້ ໂດດຈ້ອງຊຸດນີ້ ເກືອບທັງໝົດນີ້ແມ່ນເພດຍິງເລີຍກະຕ່າຍ ຫຼືວ່າເພິ່ນຍົກສູງບົດບາດຍິງຊາຍບໍ່ ຫຼືວ່າເພດຍິງເພິ່ນໃຈທຸ່ນກ່ອນບໍ່ ກໍບໍ່ສະເໝີໄປເນາະ ກໍບໍ່ສະເໝີໄປ ຫຼືວ່າເພິ່ນຢາກໃຫ້ຜູ້ຍິງເຮົາ ທຸກມື້ນີ້ບົດບາດຍິງຊາຍມັນນັບມື້ເທົ່າທຽມກັນເດ້ ແມ່ນໆ ໃນຮອບທີສາມນີ້ນີ້ ຖືວ່າໂດດໃນລະດັບຄວາມສູງ 2000 ແມັດໄດ໋ ກໍປະກອບທຸງຫາງຫັ້ນນະເນາະ ເຈົ້າ ສ່ວນຫຼາຍນີ້ມີລະດັບຮ້ອຍຕີກັບວາທີ ເຈົ້າ ເນາະ ໃນນັ້ນມີຮ້ອຍຕີຢູ່ທັງໝົດນີ້ກໍແມ່ນສອງ ແລ້ວກໍເຫຼືອນັ້ນເປັນວາທີເນາະ ເຈົ້າ ໃນຈຳນວນຫົກທ່ານມາຈາກແຂວງຊຽງຂວາງ ນີ້ແຫຼະ ເຈົ້າພາບນີ້ແຫຼະ ແຂວງຊຽງຂວາງບ້ານເຮົານີ້ຫ້າທ່ານ ແລະກໍແຂວງຜົ້ງສາລີ ດິນແດນພູເຂົາສູງທະເລໝອກ ແມ່ນແລ້ວເນາະ ໜຶ່ງທ່ານ ເພິ່ນກໍມາໄກເດ້ ເຈົ້າ ເຊິ່ງໃນຮອບທີສາມ ທ່ານຜູ້ຊົມ ເຈົ້າ ກໍຊິມີຮ້ອຍຕີສອງທ່ານ ຮ້ອຍຕີພຸດທະສອນ ນັນທະວົງ ຈາກເມືອງແປກ ແຂວງຊຽງຂວາງນີ້ແຫຼະເນາະ ເຊັ່ນດຽວກັບຮ້ອຍຕີບຸນສຸກ ກຳມະເລີດເນາະ ແລະກໍນອກຈາກນັ້ນກໍມີວາທີສີ່ທ່ານທີ່ກຳລັງໂດດໃນປັດຈຸບັນນີ້ເນາະ ເຈົ້າ ກໍຊິມີວາທີແອນນີ ສີຊຽງໃໝ່ ຈາກແຂວງຜົ້ງສາລີ, ວາທີຄຳມີ ຈັນດາລາ ຈາກເມືອງຄຳ ແຂວງຊຽງຂວາງ, ວາທີກວນໃຈ ມີປະຊາ ເມືອງຄຳ ແຂວງຊຽງຂວາງ ແລະ ວາທີໄລພອນ ດວງສຳພັນ ແລະກະເມືອງຄູນ ແຂວງຊຽງຂວາງເນາະ ລົງມາແລ້ວປັດຈຸບັນນີ້ເນາະ ໜຶ່ງທ່ານລົງມາເປັນທຸງສີສົ້ມ ເຈົ້າ ໂອ້ ຖືວ່າໃກ້ຄຽງເປົ້າໝາຍ ລົງຢູ່ກາງເປົ້າຂອງສະໜາມແຂ່ງຂັນເລີຍຫັ້ນນະເນາະ ຕ່າງແຕ່ຄາດເຄື່ອນຈາກເປົ້າໝາຍໜ້ອຍໜຶ່ງເນາະ. ທ່ານທີສອງ ທຸງສີຟ້າ ລົງມາຮຽບຮ້ອຍແລ້ວ ກາຍເປົ້າໄປໜ້ອຍໜຶ່ງເນາະ. ທ່ານທີສາມລົງມາເປັນທຸງສີບົວເນາະ ກະໃກ້ເປົ້າໝາຍເນາະ. ທ່ານທີສີ່ກະລົງມາທຸງສີແດງເນາະ ລົງສູ່ສະໜາມຢ່າງສວຍງາມ. ທ່ານທີຫ້າ ທຸງສີຟ້າ ລົງມາກາງສະໜາມເນາະ. ເຈົ້າ ເພາະວ່າຕອນນີ້ຕາມເວລາທີ່ເຮົາຈະຖ່າຍທອດສົດທາງວິທະຍຸກະຈາຍສຽງແຫ່ງຊາດກະຕ່າຍ ເຈົ້າ ເວລາ 16 ໂມງແລ້ວ. ຕໍ່ໄປນີ້ພວກເຮົາຈະເຂົ້າສູ່ການຖ່າຍທອດສຽງທາງວິທະຍຸກະຈາຍສຽງແຫ່ງຊາດ ແລະ ຫຼັງຈາກນັ້ນພວກເຮົາກໍຈະໄລຟ໌ສົດໄປພ້ອມໆກັນເລີຍ. ເຈົ້າ ແມ່ນແລ້ວ ເຈົ້າ. ສະບາຍດີທ່ານຜູ້ຟັງທີ່ກຳລັງຮັບຟັງຜ່ານທາງວິທະຍຸກະຈາຍສຽງແຫ່ງຊາດລາວ ແລະ ສະບາຍດີທ່ານຜູ້ຊົມທີ່ຮັບຊົມຜ່ານທາງການໄລຟ໌ສົດຜ່ານທາງເຟສບຸກເພຈຂອງວິທະຍຸກະຈາຍສຽງແຫ່ງຊາດໃນປັດຈຸບັນນີ້. ເຈົ້າ ສະບາຍດີທ່ານຜູ້ຟັງ ແລະ ທ່ານຜູ້ຊົມທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ບັນຍາກາດການທີ່ວ່າການຖ່າຍທອດສຽງພິທີໄຂງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງໄດ້ຮັບກຽດເປັນເຈົ້າພາບຈາກສະໜາມກິລາໄຫຫີນ ຫຼືວ່າສະໜາມກິລາແຫ່ງໃໝ່ຂອງແຂວງຊຽງຂວາງ. ມື້ນີ້ບຸນຕຽງ ຈັນທະວົງ ພ້ອມດ້ວຍ ກະຕ່າຍ ມາກໂນຊາ ຮັບໜ້າທີ່ໃນການບັນຍາຍ. ເຊິ່ງພິທີຢ່າງເປັນທາງການກະຈະເລີ່ມຂຶ້ນໃນເວລາ 16 ໂມງ 30 ຫຼື 16 ໂມງເຄິ່ງ, ເຊິ່ງຈະໃຫ້ກຽດເຂົ້າຮ່ວມໂດຍທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດລາວ, ພ້ອມດ້ວຍບັນດາການນຳພັກລັດຈາກສູນກາງ, ຈາກບັນດາການນຳຂອງແຂວງ, ຄະນະນຳຄູຝຶກ ແລະ ນັກກິລາຈາກແຕ່ລະແຂວງ, ພ້ອມດ້ວຍມວນຊົນຊາວແຂວງຊຽງຂວາງ ແລະ ບາງແຂວງໃກ້ຄຽງຈາກຫວຽດນາມ, ກະມີແຂວງເງະອານເນາະ, ເຊີນລາ, ເຕຽນກວາງ ກະເຂົ້າຮ່ວມ. ເຈົ້າ, ປັດຈຸບັນນີ້ຢູ່ສະໜາມກິລາໄຫຫີນນີ້ ກະແຂວງຊຽງຂວາງນີ້ກຳລັງມີການສະແດງໂດດຈ້ອງກະຕ່າຍ. ເຈົ້າ ແມ່ນແລ້ວ. ກ່ອນໜ້ານັ້ນພວກເຮົາກະໄດ້ໄລຟ໌ສົດ, ແຕ່ວ່າພວກເຮົາຍັງສືບຕໍ່ໄລຟ໌ສົດຄືເກົ່າ. ເປັນການໂດດຈ້ອງຂອງ ນີ້ລະ ກອງໂດດຈ້ອງຂອງກອງທັບປະຊາຊົນລາວ. ເຈົ້າ. ເພິ່ນກະຜ່ານມາຮອບທີສາມແລ້ວເນາະ ຕອນນີ້ເນາະ. ແມ່ນແລ້ວ. ຮອບທີສາມແລ້ວ. ຜູ້ຊົມຢູ່ສະໜາມປັດຈຸບັນນີ້ ທ່ານຜູ້ຟັງ ແລະ ທ່ານຜູ້ຊົມ ກະຖືວ່າມີຄວາມຄຶກຄື້ນມ່ວນຊື່ນດັ່ງທີ່ສຽງທີ່ຟັງນີ້ລະ. ຕອນນີ້ນັກໂດດຈ້ອງໃນຮອບທີສາມ ຈຳນວນຫົກທ່ານກະໄດ້ລົງສູ່ສະໜາມເນາະ ກະຕ່າຍເນາະ. ແມ່ນແລ້ວເຈົ້າ, ລົງສູ່ສະໜາມຮຽບຮ້ອຍແລ້ວໃນປັດຈຸບັນນີ້. ເຈົ້າ. ຊຶ່ງວ່າຕາມວາລະແລ້ວ ພວກເຮົາຈະຖ່າຍທອດໄປຈົນຮອດພຸ້ນລະ ຂະບວນສວນສະໜາມ ເຂົ້າສູ່ສະໜາມ ແລ້ວເພິ່ນມີກ່າວລາຍງານ ແລະ ສ່ວນຫຼັງຈາກນັ້ນ ພວກເຮົາຈະບໍ່ໄດ້ຖ່າຍທອດສຽງທາງວິທະຍຸ, ແຕ່ວ່າພວກເຮົາຈະສືບຕໍ່ໄລຟ໌ສົດທາງເພຈເຟສບຸກຂອງວິທະຍຸກະຈາຍສຽງແຫ່ງຊາດ ເປັນການສະແດງສິລະປະເນາະ. ເຈົ້າ ຫຼັງຈາກ ແມ່ນແລ້ວ. ທີ່ເປັນການອັດຖ່າຍຈົນຮອດພຸ້ນແຫຼະ ຈູດບັ້ງໄຟດອກ. ແມ່ນໆ ກະຈະໃຊ້ເວລາຈົນປະມານຕາມວາລະແລ້ວນີ້ 19 ໂມງພຸ້ນແຫຼະເນາະ ບຸນຕຽງເນາະ. ເຈົ້າ ຕາມວາລະແລ້ວນີ້ນະ. ແຕ່ວ່າແນວໃດກໍຕາມ ຖ້າເວລາມັນເລື່ອນໄປ ຫຼືວ່າມັນຍາວອອກໄປ ຮອດເວລາຊົ່ວໂມງຂ່າວ 19 ໂມງນີ້ ພວກເຮົາຈະໄປຕັດເຂົ້າສູ່ພາກຂ່າວຂອງວິທະຍຸກະຈາຍສຽງແຫ່ງຊາດ. ອັນນີ້ເຮົາເວົ້າກ່ອນເພື່ອໃນກໍລະນີເປັນການຖ່າຍທອດສຽງ ເຈົ້າ ທາງວິທະຍຸກະຈາຍສຽງແຫ່ງຊາດເນາະ. ແຕ່ວ່າໃນປັດຈຸບັນນີ້ການນີ້ແຫຼະ ໂດດຈ້ອງນີ້ກໍຍັງອີກສອງຮອບໄດ໋ເນາະ ກະຕ່າຍເນາະ. ແມ່ນແລ້ວເຈົ້າ. ເຈົ້າ. ຫາກໍຜ່ານໄປສາມຮອບເນາະ ເພາະວ່າການໂດດຈ້ອງໃນເທື່ອນີ້ມີຫ້າຮອບນຳກັນ. ເຈົ້າ. ແຕ່ບໍ່ຮູ້ວ່າເພິ່ນຊິໝົດແລ້ວຫຼືບໍ່ ຫຼືວ່າເພິ່ນຕັດອອກບໍ່, ແຕ່ຕາມວາລະແມ່ນຫ້າຮອບກະຕ່າຍ. ຫຼັງຈາກນັ້ນ ເຈົ້າ ຈະມີການສະແດງສິລະປະຈຳນວນທັງໝົດຢູ່ ເປັນການສະແດງຄອນເສີດເນາະ ຮ້ອງເພງ ແມ່ນ 11 ເພງ. ເພາະວ່າອີງໃສ່ເວລາ ຢ້ານມັນຄ່ອຍຄ່ຳຍາມແລງລົງບໍ່ ຫຼືເພິ່ນຊິ ເຈົ້າ ຕັດອອກຕາມວາລະ. ອັນນີ້ເຮົາເວົ້າຕາມວາລະເນາະ. ເພາະວ່າໃນປັດຈຸບັນນີ້ກະ 16 ໂມງ 5 ນາທີແລ້ວເນາະ. ເຈົ້າ. ກະອີກບໍ່ພໍເທົ່າໃດນາທີ ພິທີໄຂງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງເປັນເຈົ້າພາບ ກະຈະເລີ່ມຂຶ້ນຢ່າງເປັນທາງການ. ເຈົ້າ. ຊຶ່ງມື້ນີ້ນອກຈາກເປັນມື້ທີ່ມີຄວາມໝາຍສຳຄັນທາງປະຫວັດສາດ ເວົ້າແລ້ວກະໄດ້ ຂອງແຂວງຊຽງຂວາງ ກໍຄືວົງການກິລາລາວກະຕ່າຍ ເປັນມື້ໄຂງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງໄດ້ຮັບກຽດເປັນເຈົ້າພາບ. ມື້ນີ້ກໍຍັງເປັນວັນທີ່ມີຄວາມໝາຍສຳຄັນຂອງປວງຊົນລາວທັງຊາດ ຂອງພັກຂອງລັດໄດ໋. ມື້ນີ້ເປັນວັນເກີດ ຂໍອະນຸຍາດໃຊ້ຄຳວ່າວັນເກີດຊະເນາະ ເພາະວ່າວັນຄ້າຍວັນເກີດ ວັນເກີດຂອງປະທານໄກສອນ ພົມວິຫານ ວັນທີ 13 ທັນວາ ຄົບຮອບ 102 ປີ ເພິ່ນເປັນນີ້ແຫຼະ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ຄິດວ່າໄລຍະຜ່ານມາກໍຄືນັບແຕ່ນີ້ ຫຼືວ່າຕໍ່ໄປ ໄລຍະໃກ້ໆນີ້ ຫຼາຍໝ່ອງຫຼາຍທີ່ນີ້ ເພິ່ນຈະໄດ້ຈັດປາຖະກະຖາເລົ່າຄືນມູນເຊື້ອຂອງ ເຈົ້າ ປະທານໄກສອນ ພົມວິຫານ ໃນພາລະກຳ ຫຼືວ່າປະຫວັດສາດ ຫຼືວ່າຜົນງານຄວາມດີຂອງເພິ່ນໃນການຕໍ່ສູ້ກູ້ຊາດ ເພິ່ນໄດ້ເຮັດຫຍັງແດ່ ມູນເຊື້ອສິນທຳປະຕິວັດຂອງເພິ່ນ ພວກເຮົາຕ້ອງຖອດຖອນບົດຮຽນເອົາຄືແນວໃດ ແມ່ນບໍ່ກະຕ່າຍ? ເຈົ້າ. ຕົວນີ້ເປັນຊຸດທີສີ່ບໍ່ກະຕ່າຍ? ແມ່ນແລ້ວ ຊຸດທີສີ່ນີ້ມີ ຊຸດທີສີ່ລົງມາແລ້ວ ເຈົ້າ ຮຽບຮ້ອຍແລ້ວເນາະ ໃນປັດຈຸບັນນີ້. ເຈົ້າ. ຊຸດທີສີ່ໃນການໂດດຈ້ອງນີ້ປະກອບມີຢູ່ຫົກທ່ານກະຕ່າຍ. ມີຫົກທ່ານ ໃນນັ້ນຍິງສອງທ່ານ ຊາຍສີ່ທ່ານ ໂດດໃນຄວາມສູງ 2,000 ແມັດ ເປັນແຖວທຸງຫາງ ປະກອບມີຮ້ອຍເອກ ນວນສີ ທິບມີໄຊ ຖິ່ນກຳເນີດເມືອງແປກ ແຂວງຊຽງຂວາງ. ສຽງຮືຮາຫຼາຍຕອນນີ້ກະຕ່າຍ. ວ່າທີ່ນາງຈິກຕະວັນ ສາຍນະພາ ຖິ່ນກຳເນີດເມືອງແປກ ແຂວງຊຽງຂວາງ. ວ່າທີ່ນາງ ຄອນສີດາ ປັນຍາຕີ ຖິ່ນກຳເນີດເມືອງໄຊ ແຂວງອຸດົມໄຊ. ຮ້ອຍຕີນາງ ລຸນ ຄານທະນະພົມ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ວ່າທີ່ນາງ ສຸພາພອນ ອິນພົມທະວົງ ຖິ່ນກຳເນີດບ້ານຄັງວຽງ ເມືອງແປກ ແຂວງຊຽງຂວາງ ແລະ ຜູ້ສຸດທ້າຍແມ່ນວ່າທີ່ນາງ ວິຕາ ນັນທະບົວລະສີ ຖິ່ນກຳເນີດບ້ານເຄິງ ເມືອງພູຄູນ ແຂວງຊຽງຂວາງ ເປັນຜູ້ສຸດທ້າຍລົງມາ ເຈົ້າ ສູ່ພື້ນດ້ວຍຄວາມປອດໄພ. ແມ່ນແລ້ວ ໃນຮອບນີ້ເນາະ ທ່ານຜູ້ຟັງ ແລະ ທ່ານຜູ້ຊົມ ຖືວ່າມີສອງທ່ານທີ່ໂດດຖືກເປົ້າ ຖືກເປົ້າທັງສອງເລີຍ. ເຈົ້າ. ເນາະ ແລະ ຕາມມາອີກໜຶ່ງທ່ານເນາະ ທີ່ລົງມາໃນປັດຈຸບັນນີ້ ວິດເປົ້າໄປໜ້ອຍໜຶ່ງເນາະ ອີກໜ້ອຍດຽວ. ເຈົ້າ. ກໍຖືວ່າເປັນລາຍການສະແດງໜຶ່ງທີ່ໄດ້ຮັບ ເຈົ້າ ຄວາມສົນໃຈໃນງານກິລາແຫ່ງຊາດແຕ່ລະຄັ້ງນີ້ ແມ່ນຂາດບໍ່ໄດ້ກະຕ່າຍ. ແມ່ນແລ້ວເຈົ້າ. ໃນການໂດດຈ່ອງນີ້ ເພາະວ່າ ແຕ່ວ່າເພິ່ນກໍຕ້ອງເບິ່ງຈາກ ຄືເຮົາເວົ້າຫັ້ນແຫຼະເນາະ ຈາກກະແສລົມ ແມ່ນ ວ່າລົມແຮງເກີນໄປບໍ່. ຄັນລົມແຮງເກີນໄປເພິ່ນກໍບໍ່ໂດດ ຍ້ອນວ່າເຮັດແນວໃດເພື່ອຄວາມປອດໄພຂອງນັກໂດດຈ່ອງ. ລົມມາແຮງໆ ຊິໂດດມາພັດເອົາຈ່ອງໄປບ່ອນອື່ນ ກໍຊິເຮັດໃຫ້ໄດ້ ແມ່ນ ອາດຈະເກີດອັນຕະລາຍຕໍ່ນັກໂດດຈ່ອງໄດ້. ຖືກຕ້ອງເຈົ້າ. ສຳລັບການໂດດຈ່ອງກໍຖືວ່າຈົບໄປຮຽບຮ້ອຍຄົບແລ້ວຫັ້ນນະເນາະ ໃນປັດຈຸບັນນີ້ ຄືດັ່ງທີ່ພວກເຮົານຳສະເໜີໄປຫວ່າງຢ່ານີ້ວ່າ ມື້ນີ້ເປັນມື້ທີ່ມີຄວາມໝາຍຄວາມສຳຄັນເນາະ ກໍຄືວັນເກີດປະທານໄກສອນ ພົມວິຫານຫັ້ນເນາະ ຄົບຮອບ 102 ປີ ຄອມພໍດີກັບປັດຈຸບັນນີ້ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ກໍກຳລັງພວມດຳເນີນຢູ່ໃນປັດຈຸບັນນີ້ຢູ່ຫໍສະພາແຫ່ງຊາດນະຄອນຫຼວງວຽງຈັນ ເຊິ່ງເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນ ພາຍຫຼັງເພິ່ນໄດ້ເລີ່ມເປີດຢ່າງເປັນທາງການໃນວັນທີ 5 ທັນວາ ກະຈະດຳເນີນໄປຮອດວັນທີ 30 ທັນວາທ້າຍເດືອນ ກໍຄືທ້າຍປີນີ້ຈຶ່ງຈະສຳເລັດ. ເຈົ້າ ເປັນກອງປະຊຸມທີ່ມີຄວາມສຳຄັນ. ສະນັ້ນຜູ້ໃດມີຄຳຄິດຄຳເຫັນ ຢາກປະກອບຄຳຄິດຄຳເຫັນ ສົ່ງນີ້ແຫຼະ ບັນຫາຕ່າງໆຕໍ່ສະພາແຫ່ງຊາດ ຫຼືວ່າລັດຖະບານ ກໍສາມາດໂທໄປໄດ້ກະຕ່າຍ. ເຈົ້າ. ໝາຍເລກ 156 ໂດຍບໍ່ເສຍຄ່າ ບໍ່ຕ້ອງສົ່ງລະ ທາງອີເມວບໍ ທາງອື່ນໆນັ້ນນະ ເຮົາຕ້ອງໂທໄປໂລດລະກະຕ່າຍ. ເຈົ້າ ບໍ່ໄດ້ເສຍເງິນ ໂທໄປເລີຍ. ແມ່ນແລ້ວເນາະ ມັນກະຈະສະດວກສະບາຍກວ່າ ເພາະວ່າເພິ່ນມີຜູ້ຈົດບັນທຶກຂໍ້ມູນເຮົາຢູ່ຫັ້ນນະເນາະ. ເຈົ້າ. ໂທໄປເວົ້າສູ່ເພິ່ນຟັງແມ່ນຫຍັງໄດ້ເລີຍ. ດຽວນີ້ເພິ່ນ ເຈົ້າ ເປີດກວ້າງສະດວກສະບາຍແລ້ວ. ເວົ້າເລື່ອງງານມະຫະກຳກິລາແຫ່ງຊາດນີ້ ໂອ້ ມາຮອດມື້ນີ້ຖືວ່າ ຫຼັງຈາກທີ່ປະຊາຊົນຊາວແຂວງຊຽງຂວາງນີ້ຄອງຄອຍມາເປັນເວລາດົນນານແລ້ວ. ເຈົ້າ. ຫຼັງຈາກທີ່ມັນເລື່ອນມາເປັນເວລາສີ່ຄັ້ງແລ້ວກະຕ່າຍ. ເຈົ້າ. ມາຮອດມື້ນີ້ຖືວ່າທຸກຢ່າງນີ້ແມ່ນມີຄວາມພ້ອມແລ້ວ. ອີກບໍ່ພໍເທົ່າໃດນາທີນີ້ ພິທີໄຂງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງໄດ້ຮັບກຽດເປັນເຈົ້າພາບ ຈະໄຂຂຶ້ນຢ່າງເປັນທາງການ ແລະ ປັດຈຸບັນນີ້ສະໜາມກິລາໄຫຫີນນີ້ກໍຖືວ່າເຕັມໄປດ້ວຍມວນຊົນ. ສະໜາມກິລາດັ່ງກ່າວນີ້ ຖືວ່າສາມາດບັນຈຸຜູ້ຊົມໄດ້ປະມານ 11,000 ກວ່າຄົນ, ແຕ່ໃນຕົວຈິງນີ້ຫຼາຍກວ່ານັ້ນລະ ເບິ່ງນີ້ນະ. ເຈົ້າ. ເຕັມເລີຍ. ຖ້າຜູ້ໃດໄດ້ເບິ່ງທາງການໄລຟ໌ສົດເນາະ ທາງເຟສບຸກຂອງພວກເຮົາ ຫຼືວ່າເພຈອື່ນໆ ທາງໂທລະພາບແຫ່ງຊາດນີ້ ຊິເຫັນໄດ້ເລີຍວ່າຄົນນີ້ມາເປັນຈຳນວນຫຼວງຫຼາຍ. ຕອນນີ້ເຕັມສະໜາມແລ້ວ. ເຈົ້າ ເຈົ້າ. ແມ່ນແລ້ວ. ສະໜາມກິລາດັ່ງກ່າວນີ້ແມ່ນໄດ້ຮັບການສ້າງຕັ້ງຂຶ້ນໃນປີ 2015 ກະຕ່າຍ. 2015 ເນື້ອທີ່ໃນການສ້າງສະໜາມກິລາແຫ່ງນີ້ 35 ກວ່າເຮັກຕາ. ງົບປະມານຂອງລັດນີ້ທີ່ວ່ານຳໃຊ້ນີ້ມູນຄ່າ 215 ຕື້ກວ່າກີບ, ໂດຍແມ່ນບໍລິສັດດາວປວນສຳຫຼວດອອກແບບກໍ່ສ້າງເຄຫະສະຖານຈຳກັດ ເປັນຜູ້ຮັບເໝົາກໍ່ສ້າງ. ກໍ່ສ້າງແຕ່ປີ 2015 ມາຮອດທ້າຍປີ 2018 ຈຶ່ງສຳເລັດ. ກະຖືວ່ານອກຈາກສາມາດບັນຈຸຜູ້ຊົມໄດ້ 11,000 ກວ່າຄົນແລ້ວ ຢູ່ອ້ອມຂ້າງກະຕ່າຍ ຍ້ອນມັນກວ້າງເດ້ ເນື້ອທີ່ 35 ກວ່າເຮັກຕານີ້ ສາມາດຈອດລົດໄດ້ນີ້ຫຼາຍກວ່າ 6,000 ຄັນ. ແມ່ນແລ້ວ. ໃນຕົວຈິງ ເຈົ້າ ເຮົາເບິ່ງເຫັນຕາມຕາເປົ່ານີ້ ອາດຈະແມ່ນເປັນໝື່ນກວ່າຄັນ. ແມ່ນແຫຼະ 7-8,000 ຄັນພຸ້ນແຫຼະ ຫຼືວ່າກວ່ານີ້ເນາະ ຕາມທີ່ເບິ່ງປັດຈຸບັນນີ້. ເຈົ້າ. ສະເພາະຢູ່ສະໜາມກິລາໄຫຫີນປັດຈຸບັນນີ້ ນັກໂດດຈ່ອງທັງໝົດ 26 ທ່ານ ເພິ່ນກໍໄດ້ສຳເລັດການໂດດຈ່ອງມາແລ້ວເນາະ. ແມ່ນແລ້ວ. ທັງໝົດຢູ່ຫ້າຮອບ ຫ້າຮອບ ເພິ່ນກໍໄດ້ມາຢືນຕໍ່ໜ້າຄະນະ ນີ້ແຫຼະຖືວ່າຄະນະປະທານເນາະ ເພື່ອສະແດງຄວາມນີ້ແຫຼະ ເຄົາລົບ ຫຼືວ່າກໍທຸກຄົນກໍໄດ້ຮັບສຽງຕົບມືຊົມເຊີຍຈາກມວນຊົນທີ່ເຂົ້າຮ່ວມ. ອັນນີ້ເວົ້າແລ້ວຊົມເຊີຍເດ້. ແມ່ນໆໆ. ຊົມເຊີຍນັກໂດດຈ່ອງນີ້ນະ ຕາມທີ່ເຫັນນີ້ມີແຕ່ຄົນໜຸ່ມນ້ອຍ. ເຈົ້າ. ແລະມີແຕ່ເພດຍິງໃນຈຳນວນທີ່ມານີ້ ສ່ວນຫຼາຍເນາະ. ເຈົ້າ. ກໍເປັນວ່າທີ່ເປັນສ່ວນຫຼາຍອີກເດ້ເນາະ. ເຈົ້າ. ໃນຕຳແໜ່ງທີ່ວ່າໜຸ່ມນ້ອຍເປັນຜູ້ສືບທອດໄດ້ນີ້ ທັງໝົດນີ້ກໍແມ່ນມີຢູ່ທັງໝົດ 26 ທ່ານ ຍິງ 16 ຊາຍ 10. ໃນຈຳນວນນັກໂດດຈ່ອງທັງໝົດນີ້ ເປັນຄົນພີ່ນ້ອງ ຫຼືວ່າເປັນຄົນແຂວງຊຽງຂວາງເຈົ້າພາບນີ້ 13 ທ່ານ. ເຈົ້າ. ແລະນອກຈາກນັ້ນກໍມີແຂວງອຸດົມໄຊຫ້າທ່ານ, ຫົວພັນສາມທ່ານ, ແຂວງວຽງຈັນສອງທ່ານ, ນະຄອນຫຼວງວຽງຈັນ, ແຂວງຈຳປາສັກ ແລະ ແຂວງຜົ້ງສາລີນີ້ ແຂວງລະໜຶ່ງທ່ານ. ອັນນີ້ກໍຊົມເຊີຍ ຖືວ່າໄດ້ສ້າງຄວາມເບີກບານມ່ວນຊື່ນໃຫ້ແກ່ມວນຊົນທີ່ເຂົ້າຮ່ວມຊົມໃນພິທີໃນຄັ້ງນີ້. ແຕ່ວ່າໃນຕອນນີ້ເຫັນມີແດດອອກມາກະຕ່າຍ. ແມ່ນແລ້ວ. ເບິ່ງສະພາບດິນຟ້າອາກາດຢູ່ສະໜາມທົ່ງໄຫຫີນ ແຂວງຊຽງຂວາງເນາະ ປະມານ 22 ອົງສາ ບຸນຕຽງ. ເຈົ້າ. ອຸນຫະພູມສົດໆໃນປັດຈຸບັນນີ້ເນາະ 22 ອົງສາ. ເຈົ້າ. ກະຖືວ່າອາກາດກຳລັງດີ ເຢັນສະບາຍຢູ່ ເໝາະສົມແກ່ການຊົມການແຂ່ງຂັນໃນກິລາແຕ່ລະປະເພດ ເພາະອາກາດບໍ່ຮ້ອນຫຼາຍ ບໍ່ໜາວຫຼາຍ ບໍ່ເຢັນຫຼາຍເນາະ. ເຈົ້າ. ຫັ້ນນະ. ຕອນນີ້ຢູ່ທີ່ນີ້ ໂອ້ ເພິ່ນມີການມອບລາງວັນກະຕ່າຍ. ເຈົ້າ ເຈົ້າ. ມອບລາງວັນໃຫ້ນັກໂດດຈ່ອງ ກໍມີບັນດາການນຳນີ້ເພິ່ນລົງໄປມອບລາງວັນໃຫ້ແກ່ນັກໂດດຈ່ອງໃນຈຳນວນ 26 ທ່ານ ປັດຈຸບັນນີ້ ແລະ ຕໍ່ໄປນີ້ຕາມວາລະແລ້ວຈະມີການສະແດງຄອນເສີດ ຫຼືວ່າມີການຮ້ອງເພງຈຳນວນ 11 ເພງໃດກະຕ່າຍ. ເຈົ້າ ແມ່ນແລ້ວເນາະ. ຖ້າອີງຕາມວາລະ ຄືປັດຈຸບັນນີ້ເພິ່ນກຳລັງມອບລາງວັນຂອງທີ່ລະນຶກໃຫ້ກັບນັກໂດດຈ້ອງໃນປັດຈຸບັນນີ້. ຕາມທີ່ເຫັນເນາະ ກະມີສັດນຳໂຊກ, ນົກແອ່ນ ໃຫ້ກັບນັກກິລາໂດດຈ້ອງແຕ່ລະທ່ານເນາະ. ອັນນີ້ກະຂໍຊົມເຊີຍເນາະ ທີ່ເມື່ອກີ້ນີ້ເນາະ 26 ທ່ານ ບຸນຕຽງ. ເຈົ້າ. ໂດດເຂົ້າເປົ້າ 100% ເລີຍນະ ແມ່ນສອງທ່ານ ຕາມທີ່ເຫັນເນາະ. ແມ່ນໆ ຈະເປັນຈຸສຸດທ້າຍເດ້. ເຈົ້າ ເນາະ ແຕ່ທີ່ເຫຼືອກະດ້ວຍຄວາມປອດໄພໝົດ. ຢ່າລືມວ່າຈຸສຸດທ້າຍນີ້ແມ່ນເປັນຮອບອາຈານ. ແມ່ນ ຮອບອາຈານເນາະ. ຕາມທີ່ເຫັນນີ້ມີລະດັບຮ້ອຍເອກ ຮ້ອຍໂທ ຮ້ອຍຕີເດ້ ມີແຕ່ລະດັບໃຫຍ່ໆ. ເພິ່ນເອົາອາຈານລົງທາງຫຼັງ ລົງສຸດທ້າຍຊັ້ນຊະ. ແມ່ນແຫຼະເນາະ ຄືດັ່ງທີ່ພວກເຮົາຮູ້ຫັ້ນແຫຼະເນາະ ວ່າການໂດດຈ້ອງນີ້ນະ ມັນກະຕິດພັນກັບພວກເຮົາມາແຕ່ດົນນານເນາະ ຕັ້ງແຕ່ສະໄໝຕໍ່ສູ້ກູ້ຊາດເນາະ. ແຂວງຊຽງຂວາງກະຂຶ້ນຊື່ຢູ່ແລ້ວເນາະ. ເຈົ້າ ເວົ້າເລື່ອງການໂດດຈ້ອງກະຕ່າຍ ສະເໜີໃຫ້ຮູ້ອີກໜ້ອຍໜຶ່ງວ່າ ການໂດດຈ້ອງຂອງກອງຮ້ອຍໂດດຈ້ອງນີ້ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 10 ກໍລະກົດ ປີ 1987 ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນນີ້ ທີ່ຂຶ້ນກັບກອງພັນໃຫຍ່ 702 ໃນໄລຍະປີ 1991 ຫາ 1999 ກົມກອງໄດ້ຍົກຍ້າຍມາຢູ່ທີ່ສະໜາມບິນທົ່ງໄຫຫີນ ແຂວງຊຽງຂວາງ. ແຕ່ວ່າອີງຕາມສະພາບການໃໝ່ ແລະ ຄວາມເໝາະສົມ ມາຮອດທ້າຍປີ ນັບແຕ່ທ້າຍປີ 1999 ມາຮອດປັດຈຸບັນນີ້ ກົມກອງນີ້ໄດ້ຍົກຍ້າຍມາຢູ່ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນຄືເກົ່າ ແລະ ຂຶ້ນກັບກອງພັນໃຫຍ່ 703 ແຕ່ກ່ອນແມ່ນຂຶ້ນກັບກອງພັນໃຫຍ່ 702 ປ່ຽນມາຂຶ້ນກັບ 703 ກອງບັນຊາການທະຫານອາກາດ. ຊຶ່ງວ່າຕະຫຼອດໄລຍະ 35 ປີຜ່ານມານີ້ ກອງຮ້ອຍໂດດຈ້ອງເພິ່ນໄດ້ເຮັດສຳເລັດໜ້າທີ່ຂອງຕົນໃນຂັ້ນທີ່ວ່າຂັ້ນເທິງມອບໝາຍໃຫ້ເປັນຢ່າງດີ ໂດຍສະເພາະແມ່ນການໄປໂດດຈ້ອງສະແດງຮັບໃຊ້ງານສຳຄັນຕ່າງໆ ເກືອບທົ່ວປະເທດ. ມີງານສຳຄັນຕ່າງໆນີ້ພວກເຮົາເຫັນເດ້ ເພິ່ນໄປໂດດຈ້ອງນີ້ກະຕ່າຍ ໄປໂດດຈ້ອງບໍ ເພາະວ່າເປັນວ່າການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວບໍ ວັນຊາດຈັ່ງຊີ້ ເຮົາກໍເຫັນ. ຊຶ່ງວ່າກອງດັ່ງກ່າວນີ້ ເວົ້າແລ້ວກໍຊົມເຊີຍແລ້ວກະຕ່າຍ ເວົ້າເລື່ອງການໂດດຈ້ອງນີ້ ໂອ້ໂຫ ກະຕ່າຍນີ້ມີຄວາມສາມາດແນວໃດ? ຄັນເວົ້າຊະໃນແຕ່ນ້ອຍນີ້ ຄວາມໂດດຄວາມສູງນີ້ ກະເປັນຄົນທີ່ຢ້ານຄວາມສູງແດ່ເນາະ ຕາມທີ່ເຄີຍໂດດເນາະ ກໍປະມານ 4-5 ແມັດ. ເຈົ້າ. ສະໄໝແຕ່ກີ້ຕອນຍັງນ້ອຍກະໂດດຂົວນ້ຳຊັນບໍ ໂດດອ່າງຕ່າງໆຊີ້ນະເນາະ ແຕ່ວ່າປັດຈຸບັນນີ້ມັນກະບໍ່ຄືແຕ່ກີ້ເລີຍເດ້. ເຈົ້າ. ເນາະ ກະຊິຢ້ານໆຫັ້ນແຫຼະ ບຸນຕຽງ. ເຈົ້າ ແຕ່ວ່າມື້ໜ້າຖ້າມີໂອກາດເນາະ ກະຕ່າຍ ເຮົາລອງໄປສຳພາດເບິ່ງລາຍການໂດດຈ້ອງນີ້ລະ ກອງຮ້ອຍໂດດຈ້ອງນີ້ ວ່າເພິ່ນມີການຄັດເລືອກແນວໃດ ເຈົ້າ ຄັດເລືອກບຸກຄົນທີ່ຈະມາເຂົ້າຮ່ວມໃນການໂດດຈ້ອງ ເພິ່ນມີເງື່ອນໄຂແນວໃດ ຕ້ອງກວດສຸຂະພາບແນວໃດ ປະມານນີ້ກໍຕາຍເນາະ. ແມ່ນ ເຮົາຈະໄປສຳພາດ ແລ້ວມາຂຽນເປັນຂ່າວໃຫ້ຟັງວ່າ ຫຼາຍຄົນກໍສົນໃຈໄດ້ວ່າ ຕ້ອງມີສຸຂະພາບແນວໃດ ຄືເຮົານີ້ໄປໄດ້ບໍ່ ເຫັນຄວາມສູງແລ້ວຂາສັ່ນແລ້ວຢ້ານຈັ່ງຊີ້ ແບບຊີ້ຄືຈະບໍ່ໄດ້ເດ້ເນາະ. ເພາະວ່າສຳຄັນທີ່ສຸດເນາະ ຜູ້ທີ່ຈະສາມາດໂດດຈ້ອງໄດ້ ຕ້ອງເປັນຄົນທີ່ສຸຂະພາບແຂງແຮງ ບໍ່ຢ້ານຄວາມສູງ. ຄັນມີພະຍາດກ່ຽວກັບລະບົບຫາຍໃຈນີ້ ລະບົບຫົວໃຈນີ້ນະ ແຮງບໍ່ສາມາດ ຈະສາມາດໄປໂດດຈ້ອງໄດ້ເນາະ. ແລະ ໃນປັດຈຸບັນນີ້ເນາະ ຫຼັງຈາກທີ່ສຳເລັດເສັດສິ້ນກ່ຽວກັບການນຳຖ່າຍຮູບກັບນັກກິລາໂດດຈ້ອງແລ້ວ ເຈົ້າ ຊິກ້າວເຂົ້າສູ່ການສະແດງເລີຍເດ້ ບຸນຕຽງ ເຈົ້າ ໃນສະໜາມກິລາແຫ່ງທົ່ງໄຫຫີນປັດຈຸບັນນີ້ເນາະ. ເຈົ້າ ຕາມລາຍການສະແດງນີ້ ເພິ່ນຊິຮ້ອງເພງມີ 11 ເພງກະຕ່າຍ. ເຈົ້າ ໃນນັ້ນເພງທຳອິດກໍແມ່ນຮ້ອງເພງລວມໝູ່ຍິງຊາຍ ຮ້ອງໝູ່ໃນບົດເພງສະບາຍດີຊຽງຂວາງເກມ ຈາກພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ໂດຍແມ່ນທ່ານ ພົງສີລາ ອຸ່ນແກ້ວຕາມ່ອງ ເພິ່ນວ່າເປັນຜູ້ ນີ້ລະ ເປັນຜູ້ແຕ່ງ. ເຈົ້າ ຕິດຕາມຟັງນຳກັນເນາະ. ຄັ້ງທີ 11 ວຽນມາ ມາຫາກັນ. ບາຍດີ ສະບາຍດີ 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 ສະບາຍດີ. ທຸກທ່ານທີ່ມາໃນງານ ສົດຊື່ນເບີກບານໃຫ້ສຳລານຫົວໃຈ ເຈົ້າພາບຂໍອວຍພອນໄຊ ໃຫ້ທ່ານຈົ່ງໄດ້ຈະເລີນທຸກຢ່າງ ມາຮ່ວມແຮງຮ່ວມໃຈກັນສ້າງ ມາຮ່ວມແຮງຮ່ວມໃຈກັນສ້າງ ໃຫ້ສົມຄຳວ່າສະບາຍດີ ສະບາຍດີ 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 ສະບາຍດີ. ສະບາຍດີ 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 ສະບາຍດີ. ສະບາຍດີໝູ່ເພື່ອນທົ່ວໜ້າ ທີ່ເຮົາໄດ້ມາພົບກັນອີກຄັ້ງ ຫຼາຍປີທີ່ຜ່ານມານັ້ນ ຫຼາຍປີທີ່ຜ່ານມານັ້ນ ຄວາມຫວັງທີ່ຄອຍພົບຕາມນັ້ນມາຫາຍ. ຄັ້ງທີ 11 ວຽນມາມະຫະກຳກິລາທີ່ຊຽງຂວາງແກ່ນ ຍິນດີຕ້ອນຮັບທຸກທ່ານທີ່ມາໃນງານແຂ່ງຂັນກິລາ. ສາວຊຽງໜຸ່ມນ້ອຍທົ່ວໜ້າ ສາວຊຽງໜຸ່ມນ້ອຍທົ່ວໜ້າ ພ້ອມກັນກ່າວວ່າສະບາຍດີ ສະບາຍດີ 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 ສະບາຍດີ. ທຸກທ່ານທີ່ມາໃນງານ ສົດຊື່ນເບີກບານໃຫ້ສຳລານຫົວໃຈ ເຈົ້າພາບຂໍອວຍພອນໄຊ ໃຫ້ທ່ານຈົ່ງໄດ້ຈະເລີນທຸກຢ່າງ ມາຮ່ວມແຮງຮ່ວມໃຈກັນສ້າງ ມາຮ່ວມແຮງຮ່ວມໃຈກັນສ້າງ ໃຫ້ສົມຄຳວ່າສະບາຍດີ ສະບາຍດີ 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 ສະບາຍດີ. ເຈົ້າ ທີ່ຈົບໄປຫັ້ນກະແມ່ນເພງທຳອິດກະຕ່າຍ ເປັນເພງ ເຈົ້າ ລວມໝູ່ຍິງຊາຍໃນບົດເພງສະບາຍດີຊຽງຂວາງເກມ ຈາກພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ແຕ່ງໂດຍທ່ານ ພົງສີລາ ອຸ່ນແກ້ວ ຕະໝ່ອງ. ເຈົ້າ ແມ່ນແລ້ວເນາະ. ລຳດັບຕໍ່ໄປແມ່ນເພງທີສອງ ຮ້ອງລວມໝູ່ຍິງຊາຍ ໃນບົດເພງຊຽງຂວາງເກມ ແຕ່ງໂດຍທ່ານ ບຸນພົບ ເພັງສານຸວົງ. ໄປຮັບຟັງພ້ອມໆກັນເລີຍ. ບ້ານ ທີ່ບ້ານເຮົາມີ ຊຽງຂວາງ ວັນນີ້ສວຍງາມ ທ້ອງຟ້າສີຄາມ ເມືອງໝອກເຢັນດີ ທົ່ງພູພຽງ ກວ້າງໃຫຍ່ແທ້ນີ້ ພູກູດອາດຫານງາມດີ ປ່າໄມ້ແປບ ຂຽວງາມສົດໃສ ມໍລະດົກໄຫຫີນ ຖິ່ນທີ່ລືນາມ ເອກອ້າງກ່າວຂານ ທົ່ວໂລກໂລກາ ນົກແອ່ນໂຫວບບິນ ບິນເຈີດກາງເວຫາ ເຊີນຊວນເພື່ອນມາ ເກມກິລາເມືອງຂວາງ ຊຽງຂວາງເກມ ຊຽງຂວາງເກມ ຍິນດີຕ້ອນຮັບ ປີນີ້ປີງາມ ເບີກບານແຈ່ມໃສ ພ້ອມມາຮ່ວມແຂ່ງຂັນ ສ້າງຜົນງານອັນຍິ່ງໃຫຍ່ ຕາມຮອຍບຸລຸດສ້າງໄວ້ ທີ່ຊຽງຂວາງແດນງາມ ຊຽງຂວາງເກມ ຊຽງຂວາງເກມ ຍິນດີຕ້ອນຮັບ ຊຽງຂວາງເກມ. ມໍລະດົກໄຫຫີນ ຖິ່ນທີ່ລືນາມ ເອກອ້າງກ່າວຂານ ທົ່ວໂລກໂລກາ ນົກແອ່ນໂຫວບບິນ ບິນເຈີດກາງເວຫາ ເຊີນຊວນເພື່ອນມາ ເກມກິລາເມືອງຂວາງ ຊຽງຂວາງເກມ ຊຽງຂວາງເກມ ຍິນດີຕ້ອນຮັບ ປີນີ້ປີງາມ ເບີກບານແຈ່ມໃສ ພ້ອມມາຮ່ວມແຂ່ງຂັນ ສ້າງຜົນງານອັນຍິ່ງໃຫຍ່ ຕາມຮອຍບຸລຸດສ້າງໄວ້ ທີ່ຊຽງຂວາງແດນງາມ ຊຽງຂວາງເກມ ຊຽງຂວາງເກມ ຍິນດີຕ້ອນຮັບ ປີນີ້ປີງາມ ເບີກບານແຈ່ມໃສ ພ້ອມມາຮ່ວມແຂ່ງຂັນ ສ້າງຜົນງານອັນຍິ່ງໃຫຍ່ ຕາມຮອຍບຸລຸດສ້າງໄວ້ ທີ່ຊຽງຂວາງແດນງາມ ຊຽງຂວາງເກມ ຊຽງຂວາງເກມ ຍິນດີຕ້ອນຮັບ ຊຽງຂວາງເກມ. ຕໍ່ໄປກໍແມ່ນຂັບຊຽງຂວາງ ພາທ່ຽວຊຽງຂວາງ ຂັບໂດຍຫຼານນ້ອຍ ມັນນີ ແກ້ວຈັນສີ ແຕ່ງໂດຍອາຈານ ແສງລະທົມ ສີລາວົງ ເປົ່າແຄນໂດຍ ສາຍພູເງິນ ອຸດົມສຸກ ປະສານດົນຕີໂດຍອາຈານ ແກ້ວຈັນສີ.